ມາບັດນີ້ຂ້ອຍຢູ່ໄດ້ 3 ເດືອນ 3 ເດືອນນີ້ແບບໄດ້ບຸນເຫັນເນາະ ໄດ້ບຸນເຫັນທັນຕາອີ່ຫຼີເນາະ. ຖືກເລກເທື່ອໜຶ່ງບໍ່ແມ່ນຊິນ້ອຍໆເນາະ ແລະເທື່ອທີສາມລ່າສຸດນີ້ກະ 6 ລ້ານ 2 ເນາະ. ກາບສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະມາລອງໄມເນາະ ກໍຄືອັນນີ້ໄມໂກເຊັກ ນ້ອງຊາຍເພິ່ນຝາກມາແຕ່ວຽງຈັນເນາະ. ເພິ່ນຝາກເຫັນຂ້ອຍຖ່າຍຄລິບແລ້ວມັນເວົ້າບໍ່ແຈ້ງບໍ່ຊັດເນາະ ເພິ່ນກໍເລີຍຝາກໃຫ້ເນາະ. ອັນນີ້ຄືໄມໂກເຊັກພີ່ນ້ອງ ໄມໂກເຊັກ ອັນນີ້ເນາະ ລາຄານີ້ 2 ລ້ານ 5 ເນາະ ເພິ່ນວ່າ 2 ລ້ານ 5 ເພິ່ນຝາກມາເນາະ ບໍ່ຄິດວ່າຊິແພງປານນີ້ເນາະ. ນີ້ ແລ້ວກໍມື້ນີ້ກໍຊິມາລອງໄມນີ້ແຫຼະ ລອງໄມເນາະ. ທາງໃນມີສອງຄູ່ເນາະ ຄັກອີ່ຫຼີ ມາດຕະຖານດີເນາະ. ແລ້ວເຮົາຊິມີຫຼາຍສຽງ ມີຫຼາຍຂະໜາດໃຫ້ຟັງເນາະ. ນີ້ຄືມີສຽງ AI ສຽງອັດຕະໂນມັດເນາະ ການໃຊ້ເນາະ ຄັກອີ່ຫຼີໄມອັນນີ້. ບໍ່ຄິດວ່າຊິໄດ້ໃຊ້ ກໍສຸດທ້າຍກໍໄດ້ໃຊ້ເນາະ. ກໍຄືມື້ນີ້ກໍຊິມາເລົ່າປະສົບການການຖືກເລກເນາະ. ເລື່ອງນີ້ນີ້ເລື່ອງຈິງເນາະ ແຕ່ວ່າຄືຂ້ອຍບໍ່ເຄີຍຖືກເລກຈັກເທື່ອ ແລ້ວມາຖືກຫວ່າງລ່າສຸດນີ້ເນາະ. ແຕ່ວ່າເລື່ອງຈິງເນາະ ແຕ່ວ່າບໍ່ເຊື່ອ ແຕ່ກໍຊິເຊື່ອນະ. ຄືຂ້ອຍເກີດມາບໍ່ເຄີຍຖືກເລກຈັກເທື່ອ ຂ້ອຍຊື້ມາໄດ້ກໍຕະຫຼອດ ຕະຫຼອດ ຕະຫຼອດເນາະ. ແລະມີມື້ໜຶ່ງຂ້ອຍຢູ່ວັດເນາະ ຂ້ອຍເປັນສັງກະລີວັດ ຂ້ອຍມານອນຢູ່ວັດໄດ້ປະມານ 3 ເດືອນ ແລະຂ້ອຍຖືກເລກສາມງວດລຽນ. ປາຕິຫານມີຈິງເນາະ ກໍຄືເຮົາຢູ່ວັດຢູ່ວາ ເຮົາທຳບຸນທຳທານນີ້ ເຫັນໄດ້ ເຮົາໄດ້ບຸນທັນຕາອີ່ຫຼີພີ່ນ້ອງ ໄດ້ບຸນທັນຕາອີ່ຫຼີເນາະ. ຄັບ ສຳລັບຜູ້ໃດທີ່ວ່າມັກທຳບຸນ ມັກເຂົ້າວັດເຂົ້າວາ ຟັງເທດຟັງທຳ ຊ່ວຍເຫຼືອວັດ ຄືສ້າງວັດສ້າງວາ ລ້າງຖ້ວຍລ້າງບ່ວງ ໂອ້ ອັນນີ້ໄດ້ບຸນເຫັນຜົນ ຫຼືວ່າໄດ້ບຸນທັນຕາເນາະ. ຄືຂ້ອຍເອງນີ້ກະບໍ່ເຖິງ ບໍ່ໄດ້ວ່າປະໝາດເນາະ. ຂ້ອຍ ເນື່ອງຈາກວ່າຂ້ອຍໄປເຮັດວຽກຢູ່ຕົວເມືອງເນາະ ຫຼັງຈາກຂາດເຂີນເງິນທອງ ບໍ່ມີຊິເງິນຊິຈ້າງບ້ານພັກນອນ ບໍ່ມີເງິນຊິເຊົ່າຫ້ອງພັກຫັ້ນນະ. ຂ້ອຍກໍເຊົ່າບ້ານພັກຢູ່ໄດ້ເດືອນໜຶ່ງຜູ້ດຽວເນາະ 700,000 ກີບ ກໍເລີຍບໍ່ມີເງິນ ກໍເລີຍມາຂໍວັດ ມາຢູ່ວັດເນາະ. ແຕ່ຂ້ອຍຫັ້ນລຸກ ຂ້ອຍຮູ້ສຶກວ່າຂ້ອຍປ່ຽນເປັນຄົນລະຄົນເລີຍ. ຂ້ອຍລຸກແຕ່ເຊົ້າ ປັດກວາດເດີ່ນວັດ ແລ້ວກໍລ້າງຖ້ວຍລ້າງບ່ວງ. ເວລາຕອນທ່ຽງມາກໍບາງເທື່ອກໍໄດ້ກິນເຂົ້າວັດ ຂ້ອຍກໍລ້າງຖ້ວຍລ້າງບ່ວງ. ຕອນແລງມາກໍສວດມົນໄຫວ້ພະເນາະ. ບາງຄັ້ງກໍບໍ່ໄດ້ສວດພະດອກ ບໍ່ໄດ້ສວດມົນໄຫວ້ພະດອກ ແຕ່ຂ້ອຍກໍນອນປົກກະຕິເນາະ. ມາບັດນີ້ຂ້ອຍຢູ່ໄດ້ 3 ເດືອນ 3 ເດືອນນີ້ແບບໄດ້ບຸນເຫັນເນາະ ໄດ້ບຸນເຫັນທັນຕາອີ່ຫຼີເນາະ. ກໍຄືຂ້ອຍຖືກເລກເນາະ ຖືກເລກເທື່ອໜຶ່ງບໍ່ແມ່ນຖືກຫວຍແຫຼະ ຖືກເລກເທື່ອໜຶ່ງບໍ່ແມ່ນຊິນ້ອຍໆເນາະ ເທື່ອ 6 ລ້ານພີ່ນ້ອງ 6 ລ້ານ. ເທື່ອທີສອງກໍ 6 ລ້ານ 5 ລ້ານ 6 ລ້ານປາຍເນາະ. ແລະເທື່ອທີສາມລ່າສຸດນີ້ກໍ 6 ລ້ານ 2 ເນາະ. ກໍຄືອັນນັ້ນ ຈັກໜ່ອຍຊິເອົາຂຶ້ນໃຫ້ໜ້າຈໍໃຫ້ເບິ່ງເນາະ. ແຕ່ວ່າມັນຖືກໄດ້ຈັ່ງໃດເນາະ ມັນບັງເອີນ ບັງເອີນເນາະ. ແຕ່ວ່າກໍຊິວ່າບັງເອີນກໍແມ່ນ ເພາະວ່າຂ້ອຍມັກຫຼິ້ນເລກ ຫຼິ້ນເລກມາແຕ່ຊ່ວງຂ້ອຍຮຽນເນາະ. ຫຼິ້ນຊື້ນີ້ຄູ່ລະ 10,000 20,000 100,000 ບໍ່ເຄີຍຖືກ ບໍ່ເຄີຍຖືກ ບໍ່ເຄີຍຖືກຈັກເທື່ອ. ແລ້ວມາຢູ່ວັດ ມາທຳບຸນຢູ່ວັດນະ ຄືເຮົາທຳບຸນດ້ວຍໃຈ ເຮົາໄດ້ມາດ້ວຍໃຈຫັ້ນນະ. ເຮົາກໍບໍ່ໄດ້ວ່າ ບໍ່ໄດ້ຊັກຊວນມາຢູ່ວັດດອກ ແຕ່ວ່າຂ້ອຍກະທຳບຸນດ້ວຍໃຈຫັ້ນນະ. ຄືເຮົາບໍ່ມີປັດໄຈເງິນທອງມາບໍລິຈາກນີ້ນະ ເຮົາກະສ້າງດ້ວຍເຫື່ອດ້ວຍແຮງ ຄືເຮົາມາຢູ່ປັດກວາດເດີ່ນວັດ ແລ້ວມາລ້າງຖ້ວຍລ້າງບ່ວງຊ່ວຍເພິ່ນຫັ້ນນະ ມາໄຫວ້ພະສວດມົນຕາມປົກກະຕິ ຕາມມີເວລາຂອງເຮົານະ. ແລ້ວບຸນມັນຈະມາທັນຕາເນາະ. ກໍຄືແລກໆ ຂ້ອຍມາຢູ່ໄດ້ປະມານເດືອນໜຶ່ງ ຂ້ອຍຊື້ເລກປັບ ທຳອິດນີ້ຊື້ບໍ່ຖືກດອກ ມາຊື້ໄປຊື້ມາ ຊື້ຫຼິ້ນໆນະ ກະຖືກ ຖືກແລ້ວບາດນີ້ ບ້າ ມັນຖືກແລ້ວກະມາຊື້ອີກກະບໍ່ຖືກ ບາດນີ້ຂ້ອຍກະຊິແມ່ນໝົດບຸນເຮົາແຫຼະ ແລ້ວກະສ້າງບຸນໃໝ່ອີກ ກະຄືລ້າງຖ້ວຍລ້າງບ່ວງປົກກະຕິ. ຂ້ອຍສັງເກດເບິ່ງເນາະ ຂ້ອຍສັງເກດເບິ່ງ ແລ້ວກະຊື້ເລກຖືກ. ບາດນີ້ຂ້ອຍກະສ້າງຄວາມດີອີກ ລ້າງຖ້ວຍລ້າງບ່ວງ ມັນອັນນັ້ນ ສ້າງນຳບຸນໃນວັດຫັ້ນແຫຼະ. ສິ່ງສຳຄັນກະຄື ຄັນເຮົາມີປູ່ຍ່າຕາຍາຍພໍ່ແມ່ເຮົາ ກະສ້າງຄວາມບຸນໃຫ້ພໍ່ໃຫ້ແມ່ແຮ່ງດີພີ່ນ້ອງ ແຮ່ງໄດ້ບຸນທັນຕາດີ. ອັນນີ້ກະເລື່ອງຈິງເນາະ. ສຳລັບຜູ້ໃດບໍ່ເຊື່ອກະຢ່າລົບຫຼູ່ ອັນນີ້ກະເປັນຕາເຊື່ອໄດ໋ເນາະ. ຂ້ອຍກະເຫັນກັບຕາທັນຕາເນາະ ເຮົາໃນຖານະຂ້ອຍຄືເປັນສັງກະລີວັດ ແລະກະເດັກວັດເນາະ ຂ້ອຍກະຫຼັງຈາກບໍ່ເຄີຍຖືກເລກຖືກໂລຈັກເທື່ອ ບໍ່ເຄີຍຊື້ຫວຍ ເອົາງ່າຍ ບໍ່ເຄີຍແບບຖືກຫຼາຍປານນີ້ຫັ້ນນະ. ຄືເຫັນບໍ່ ບາງຄົນກະຊື້ເລກກັນ ຊື້ແທ້ຊື້ວ່າ ຊື້ແຕ່ເກືອບຊິໝົດທຸກຮູ້ພຸ້ນແຫຼະ ບໍ່ເຄີຍຖືກຈັກເທື່ອກະມີເນາະ 2000 ຍັງບໍ່ຕ່ຳ ຍັງບໍ່ຖືກຫັ້ນນະ. ບັດຂ້ອຍອັນນີ້ຖືກເນາະ ແຕ່ກີ້ຂ້ອຍກະຊື້ແທ້ຊື້ວ່າ ບໍ່ເຄີຍຕ່ຳ ບໍ່ເຄີຍໃກ້ ແຕ່ມາບັດນີ້ຂ້ອຍຢູ່ວັດ ຂ້ອຍທຳບຸນ ກະຄືເຮົາສ້າງບຸນເລັກໆນ້ອຍໆ ສ່ຳເຮົາເຮັດໄດ້ຫັ້ນນະ. ໂອ້ ໄດ້ອີ່ຫຼີພີ່ນ້ອງ ມີບຸນອີ່ຫຼີ ເຮົາໄດ້ບຸນ ເຮົາກະໄດ້ບຸນທັນຕາອີ່ຫຼີ. ອັນນີ້ກະມັນເປັນຄວາມເຊື່ອສ່ວນບຸກຄົນເນາະ ມັນເປັນຄວາມເຊື່ອສ່ວນບຸກຄົນ. ກະຜູ້ໃດຊິເຊື່ອກະເຊື່ອ ຜູ້ໃດຊິບໍ່ເຊື່ອກະບໍ່ເຊື່ອ. ສຳລັບຂ້ອຍນີ້ເຊື່ອເນາະ ການທຳບຸນນີ້ເຮົາ ລະຫວ່າງການທຳບຸນນີ້ ເຮົາຊິໄດ້ບຸນນັ້ນກັບຄືນມາເນາະ. ການເຮັດບຸນຄືການຈະໄດ້ບຸນນັ້ນກັບຄືນມາ. ຂ້ອຍກະສັງເກດເບິ່ງ ກະແມ່ນຄືເຂົາວ່າອີ່ຫຼີເນາະ ແລະກະສັງເກດເບິ່ງຄົນລວຍໆຫັ້ນນະ ຄົນລວຍໆ ຄົນແບບວ່າເຮັງໆ ເອົາງ່າຍໆ ຄືພວກເຂົາຄ້າ ພວກຄ້າພວກຂາຍ ແລະກະເຂົາກະ ເຂົາຈະເຊື່ອຖືເລື່ອງບຸນນຳເນາະ. ເຮົາກະຄວບຄູ່ກັນໄປຫັ້ນແຫຼະ ບໍ່ແມ່ນຊິວ່າ ໂອ້ ອາໄສແຕ່ບຸນຫຼາຍກະບໍ່ແມ່ນ ອາໄສແຕ່ອັນນັ້ນກະບໍ່ແມ່ນເນາະ ອາໄສແຕ່ດວງກະບໍ່ແມ່ນ. ເຮົາຕ້ອງຄວບຄູ່ກັນໄປ ເທິງດວງແດ່ ບຸນແດ່ ແລ້ວເທິງສ້າງໄປນຳແດ່ ແລະກະອັນນັ້ນ ໄດ້ໃຊ້ຄວາມຮູ້ຄວາມສາມາດເຮົາໄປນຳແດ່ນະ. ກະຄືເຮົາຄ້າຂາຍນີ້ແຫຼະ ເຮົາຕ້ອງໃຊ້ຄວາມຮູ້ຄວາມສາມາດ ແລະເຮົາກະຕ້ອງມີຂີ້ໂມ້ແດ່ ມີຕົວະ ມີຫຍັງແດ່ໃນຫັ້ນແຫຼະ ເພື່ອເຮົາກະສ້າງ ຄືເຂົາວ່າແຫຼະ ເຮົາກະສ້າງນຳ ໃຊ້ນຳຫັ້ນນະ. ກະຄືເຮົານີ້ ຄືເຂົາວ່າ ບາບນີ້ເຮົາຕ້ອງເກີດຂຶ້ນກັບເຮົາທຸກວັນ ແລ້ວກະບຸນເຮົາກະຕ້ອງເຮັດທຸກວັນ ເຂົາວ່າເນາະ. ກະຄື ເອົາງ່າຍກະຄືເຮົາຄ້າຂາຍຄືກັນເນາະ ເຮົາຕ້ອງໃຊ້ເທິງດວງແດ່ ເທິງອັນນີ້ແດ່ ເທິງເຮັງ ເທິງຫຍັງ ອັນນີ້ເຮັງໆເນາະ. ຂ້ອຍກະເຮັງອີ່ຫຼີເນາະ ຂ້ອຍກະເຮັງຍ້ອນຢູ່ວັດ ຍ້ອນເປັນສັງກະລີວັດເຮັງໄດ້. ອັນນີ້ເປັນເລື່ອງຈິງເນາະ. ສຳລັບຜູ້ໃດທີ່ວ່າເຄີຍຢູ່ວັດຢູ່ວາ ແລ້ວເຄີຍລອງແບບນີ້ ກະຄອມເມັນບອກເນາະ. ຂ້ອຍກະ ອັນນີ້ກະເລື່ອງຈິງເນາະ ຂ້ອຍຢູ່ວັດໄດ້ 3 ເດືອນ ຂ້ອຍຖືກເລກສາມງວດ ບໍ່ແມ່ນຖືກນ້ອຍໆເດ້ ກະເທື່ອລະ 5 ລ້ານ 6 ລ້ານ 5 ລ້ານ 6 ລ້ານເນາະ ສາມເທື່ອ ວິທີສາມເທື່ອກະໄດ້ເກືອບເຂົ້າ 20 ລ້ານເນາະ ເກືອບເຂົ້າ 20 ລ້ານເດ້ ສາມເທື່ອຫະ 10 ປາຍລ້ານເນາະ ສອງເທື່ອ 10 ປາຍລ້ານ. ບັດອັນນັ້ນແຮ່ງຫຼາຍເນາະ ຂ້ອຍຖືກກັນ 6 ແສນ 5 ແສນ 6 ແສນ 5 ແສນ ນັ້ນຖືກຕະຫຼອດອີ່ຫຼີນີ້ ບໍ່ໄດ້ຕົວະເນາະ. ອັນນີ້ວັດຂ້ອຍຢູ່ ມັນວັດຫຍັງຂ້ອຍບໍ່ບອກເນາະ ແຕ່ວ່າຂ້ອຍເຫັນກະຢູ່ວັດໃດກະດີນະ ແຕ່ເຮົາທຳບຸນທຳທານເນາະ ສ້າງຄຸນງາມຄວາມດີເນາະ ເຮົາສ້າງບຸນກະສ້າງ ສ່ຳເຮົາສ້າງໄດ້ຫັ້ນເນາະ. ອັນນີ້ກະຄວາມເຊື່ອສ່ວນບຸກຄົນເນາະ ແຕ່ວ່າເຮົາກະບໍ່ແນະນຳວ່າໃຫ້ຊື້ເລກຊື້ໂລ ບໍ່ແນະນຳນີ້ນັ້ນ ເປັນທາງການບໍ່ດີເນາະ. ອັນນີ້ກະເປັນຄວາມເຊື່ອສ່ວນບຸກຄົນນະ ຂ້ອຍກະ ກໍເລີຍມາແຊປະສົບການຫັ້ນແຫຼະ ແຊປະສົບການໃນການສ້າງຄວາມບຸນ ຄຸນງາມຄວາມດີເນາະ. ກະຂໍຂອບໃຈເນາະ ເອົາ ຕົວນີ້ກະຈົບພຽງເທົ່ານີ້ນະ ຂໍຂອບໃຈຫຼາຍໆເນາະ. ອັນນີ້ກະໄມພີ່ນ້ອງ ກະເລີຍມາມີໂອກາດມາຣີວິວໄມ ໄມໂກເຊັກເນາະ. ອັນນີ້ຄືໂໝດປົກກະຕິ ແລ້ວກະມີໂໝດ AI ເນາະ. ນີ້ໂໝດ AI ສີຟ້າໆ ເປັນໂໝດ AI ສຽງມັນຈະເປັນແບບນີ້ເນາະ. ແລ້ວກະມີໂໝດຕັດສຽງອັດຕະໂນມັດ ເປັນສີຂຽວໆນີ້ເນາະ ອັດຕະໂນມັດ. ນີ້ກໍຄືໄມເນາະ. ສຳລັບຜູ້ໃດສົນໃຈກໍສາມາດຄອມເມັນໄດ້ ເຮົາທີ່ຈະຝາກໃຫ້ເນາະ ວ່າເຮົາກໍບໍ່ໃຊ້ດອກໄມອັນນີ້ ເພາະວ່າເຮົາກໍບໍ່ມັກປານໃດ. ກໍເຮົາຢາກ ເຮົາມີສອງໜ່ວຍຫັ້ນນະ ສອງອັນຫັ້ນນະ ອັນໜຶ່ງກໍຊິຝາກໃຫ້ເນາະ. ອັນນີ້ເນາະ ໂກເຊັກເປັນແກັດມາ ທີ່ນ້ອງຊາຍຝາກ FC ຝາກມາເນາະ. ຂອບໃຈຫຼາຍໆເດີ ຂໍຢູ່ດີມີແຮງເນາະ.